ກະຊວງປ້ອງກັນປະເທດໄດ້ຈັດພິທີປະກາດການຈັດຕັ້ງບັນຊາຂັ້ນກົມ, ອົງການ, ຫ້ອງ ທີ່ຂຶ້ນກັບກົມໃຫຍ່ການເມືອງກອງທັບ. ພິທີໄດ້ຈັດຂຶ້ນໃນວັນທີ 11 ພຶດສະພາ 2026 ໂດຍການເປັນປະທານຂອງທ່ານ ພົນໂທ ວົງສອນ ອິນປານພົມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກ, ຄະນະບັນຊາ, ກົມ, ອົງການ, ຫ້ອງ, ກອງ ແລະ ພະນັກງານຫຼັກແຫຼ່ງທົ່ວອົງການກົມໃຫຍ່ການເມືອງກອງທັບເຂົ້າຮ່ວມ. ພັນເອກ ຄຳເອີຍ ສຸກແສງເໜືອ ຮອງຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງກະຊວງປ້ອງກັນປະເທດ ວ່າດ້ວຍການຍົກຍ້າຍນາຍທະຫານຢູ່ກົມໃຫຍ່ການເມືອງກອງທັບ ໄປໃຫ້ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ໄດ້ຕົກລົງຍົກຍ້າຍ ພົນຈັດຕະວາ ສອນໄຊ ຈັນຍາລາດ ຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄປຮັບໜ້າທີ່ໃໝ່ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ແຕ່ງຕັ້ງພັນເອກ ວັນ ສີເຟືອງ ເປັນປະທານສານທະຫານຂັ້ນສູງ, ພັນເອກ ລັດສະໝີ ຂັນອາສາ ເປັນຫົວໜ້າອົງການໄອຍະການທະຫານຂັ້ນສູງ, ພັນເອກ ອິນພອນ ໄຊຍະສິດ ຮັກສາການຫົວໜ້າກົມພະນັກງານ ແລະ ພັນເອກ ບຸນຊົມ ໄຊຍະວົງ ເປັນຮອງຫົວໜ້າຫ້ອງການບໍລິຫານ. ໄດ້ຕົກລົງໃຫ້ ພົນຈັດຕະວາ ອຳເພັດ ພົມມະກອນ ຫົວໜ້າອົງການໄອຍະການທະຫານຂັ້ນສູງ, ພັນເອກ ວິລະໄຊ ສົມສັກ ຮອງຫົວໜ້າກົມໂຄສະນາອົບຮົມ ແລະ ພັນເອກ ຄຳປານ ໂພສີຄຳ ຮອງຫົວໜ້າຫ້ອງການບໍລິຫານ ພັກການຮັບບຳນານ. ໂອກາດນີ້ ພົນໂທ ວົງສອນ ອິນປານພົມ ໄດ້ມີຄຳເຫັນໂອ້ລົມຕໍ່ພະນັກງານທີ່ໄດ້ຮັບການມອບໝາຍໜ້າທີ່ໃໝ່, ຈົ່ງສືບຕໍ່ຕັ້ງໜ້າເຮັດໜ້າທີ່ການເມືອງຂອງຕົນ, ກຳແໜ້ນແນວທາງນະໂຍບາຍຂອງພັກ ເປັນແບບຢ່າງນຳໜ້າຮອບດ້ານ, ສຸມເຫື່ອແຮງສະຕິປັນຍາ ຄວາມຮູ້ຄວາມສາມາດ ເຂົ້າໃນໜ້າທີ່ວຽກງານ, ຖືເອົາຫຼັກການຂອງພັກເປັນແກ່ນນຳ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ບຸກຄົນຮັບຜິດຊອບເປັນສຳຄັນ, ພ້ອມທັງຮຽກຮ້ອງໃຫ້ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນເອກະພາບ ແລະ ປຶກແຜ່ນແໜ້ນໜາ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານທີ່ໄດ້ຮັບການມອບໝາຍຈາກຂັ້ນເທິງ, ມີຄວາມເປັນເຈົ້າຕົນເອງ, ຍົກສູງບົດບາດການນຳພາຂອງພັກ, ທັງປັບປຸງກໍ່ສ້າງກຳລັງໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນຮອບດ້ານ.